ຮັລໂຫຼທຸກຄົນເນາະ, ວິດີໂອນີ້ອາຈານຊິມານຳສະເໜີວະລີຕິດປາກທີ່ຄົນອັງກິດມັກໃຊ້ເວົ້າກັນເນາະ. ສະນັ້ນທຸກຄົນພະຍາຍາມຈື່ໃຫ້ໄດ້ ໃຊ້ໃຫ້ເປັນເນາະ. ພະຍາຍາມຝຶກອອກສຽງຕາມອາຈານເລີຍເດີ. ໂອເຄ ຄຳທີໜຶ່ງເລີຍ. ໂອເຄ ຄຳທີໜຶ່ງເນາະ, ເຂົາເວົ້າວ່າ I'm done with her. I'm done with her. I'm done with her. ໂຕນີ້ມີຄວາມໝາຍວ່າ ຂ້ອຍເລີກກັບລາວແລ້ວເນາະ, ຂ້ອຍພໍກັບລາວແລ້ວ, ຂ້ອຍຈົບກັບລາວແລ້ວເນາະ. ສຳນວນນີ້ນີ້ປ່ຽນ with her ເປັນອັນໃດກໍໄດ້, ຕົວຢ່າງ with it ເວົ້າກັບສິ່ງຂອງເນາະ, ຕົວຢ່າງວ່າ I'm done with it ໝາຍຄວາມວ່າຂ້ອຍພໍກັບມັນແລ້ວ, ຂ້ອຍບໍ່ເອົາແລ້ວເນາະ. ຕົວຢ່າງວ່າ I'm done with you ກໍຄືຂ້ອຍພໍກັບເຈົ້າແລ້ວ, ຂ້ອຍເມື່ອຍພໍກັບນິໄສເຈົ້າແລ້ວ, ກໍໃຊ້ຄຳວ່າ I'm done with you ເນາະ. ຕໍ່ໄປ ປະໂຫຍກທີສອງເນາະ, ຄຳທີສອງວ່າ Can I ask why? Can I ask why? Can I ask why? ໂຕນີ້ເຮົາຖາມວ່າ ຂ້ອຍຖາມໄດ້ບໍ່ວ່າເປັນຫຍັງ ເກີດຫຍັງຂຶ້ນເນາະ. Can I ask why? ອັນນີ້ຊິໃຊ້ຖາມໃນເວລາທີ່ເຮົາຢາກຮູ້ເຫດຜົນວ່າມັນມີຫຍັງເກີດຂຶ້ນກັບສອງຄົນກັບເລື່ອງນັ້ນ ຕົວຢ່າງຫັ້ນນະ. ຕໍ່ໄປ ປະໂຫຍກທີສາມເນາະ, It's a long story. It's a long story. It's a long story ແປວ່າເລື່ອງມັນຍາວນະ. ບໍ່ເປັນ ຄຳນີ້ເນາະ ຈະໃຊ້ໃນເວລາທີ່ມີຜູ້ໃດບາງຄົນນະ ເຊືອກເຮົາຢາກຖາມຢາກຮູ້ເນາະ, ເຮົາກໍເລີຍບອກກັບລາວວ່າ It's a long story ເລື່ອງມັນຍາວນະ ບໍ່ຢາກຈະເວົ້າຫັ້ນນະ. ຕໍ່ໄປ Maybe you're right. Maybe you're right. Maybe you're right ແປວ່າ ເຈົ້າອາດຈະເວົ້າຖືກເນາະ, ເຈົ້າອາດຈະເວົ້າຖືກຕ້ອງ, ເຈົ້າເວົ້າຖືກຕ້ອງ ປະມານນີ້ເນາະ. ອັນນີ້ຄືກັນເນາະ, ເວລາທີ່ເຮົາບໍ່ຄ່ອຍຟັງຄຳເວົ້າຂອງຄົນອື່ນ ແຕ່ຄົນອື່ນດັນມາເວົ້າໃຫ້ເຮົາວ່າ ຈັ່ງຊັ້ນຈັ່ງຊີ້ ເຮົາກໍເລີຍເວົ້າຄຳນີ້ອອກມາວ່າ ເຈົ້າອາດຈະເວົ້າຖືກເນາະ. ໂດຍອາຈານຂໍອະນຸຍາດໂປຣໂມດປຶ້ມໜ້ອຍໜຶ່ງເດີ. ປຶ້ມໂຕນີ້ຈະເປັນປຶ້ມຝຶກສື່ສານ, ຝຶກເວົ້າພາສາອັງກິດໂດຍຕົງເລີຍ. ສຳລັບຜູ້ໃດທີ່ວ່າມີບັນຫາໃນການຝຶກເວົ້າພາສາອັງກິດມາຫຼາຍເດືອນ, ຫຼາຍປີ, ຫຼາຍສະຕະວັດ ແລ້ວກໍຍັງເວົ້າບໍ່ໄດ້ຈັກເທື່ອເນາະ, ຮຽນມາຈົນໝົດເງິນຫຼາຍເຕີບ ແຕ່ກໍເວົ້າບໍ່ໄດ້ຈັກເທື່ອ ແລ້ວກໍເສຍເວລາຫຼາຍ, ອາຈານແນະນຳປຶ້ມໂຕນີ້ໄດ້. ແລ້ວກໍສຳລັບຜູ້ໃດທີ່ວ່າຢາກມີແຟນຕ່າງປະເທດກໍເໝາະເລີຍເນາະ, ຢາກມີແຟນມີຜົວຕ່າງປະເທດ ກໍມາເອົາປຶ້ມໂຕນີ້ມາຝຶກສື່ສານໄດ້ເນາະ. ປຶ້ມໂຕນີ້ຈະເປັນປຶ້ມຝຶກເວົ້າຢ່າງດຽວ, ຝຶກສື່ສານໃນຊີວິດຈິງ, ຮຽນແລ້ວກໍໃຊ້ໄດ້ເລີຍເດີ. ລາຄາມີ 199,000 ກີບເທົ່ານັ້ນ, 199,000 ກີບເທົ່ານັ້ນ. ຕອນນີ້ເຫຼືອພຽງແຕ່ຈຳນວນຈຳກັດແລ້ວເນາະ. ຖ້າເຈົ້າບໍ່ຢາກເສຍເວລາ, ຢາກເວົ້າພາສາອັງກິດໄດ້ ແມ່ນອາຈານແນະນຳປຶ້ມໂຕນີ້ເລີຍເດີ, ສັ່ງຊື້ເລີຍ, ດ່ວນເລີຍ. ຈະເອົາສືບຕໍ່ເລີຍ. ປະໂຫຍກຕໍ່ໄປເນາະ, Never mind. Never mind ແປວ່າຢ່າມັນເຖາະເນາະ. ໂຕນີ້ນີ້ ເຮົາຊິໃຊ້ໃນເວລາທີ່ເຮົາເວົ້າບາງສິ່ງບາງຢ່າງອອກມາເນາະ, ແຕ່ວ່າແບບບໍ່ຢາກເວົ້າອີກນະເນາະ, ແບບຄືແບບວ່າມັນຜິດພາດໄປ ເຮົາກໍວ່າ ໂອເຄ never mind ຈັ່ງຊີ້ never mind ແປວ່າຢ່າມັນເຖາະ. ຕໍ່ໄປ Neither do I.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  ສຳນວນນີ້ເວົ້າໃນເວລາທີ່ເຮົາແບບວ່າ ຂ້ອຍຄືກັນເດີ, ແຕ່ວ່າຈະເວົ້າໃນຕົວຢ່າງວ່າ I don't like to eat papaya ຕົວຢ່າງເນາະ, ຂ້ອຍບໍ່ມັກກິນພາພາຍາເນາະ, ເຮົາກໍບອກວ່າ ຂ້ອຍຄືກັນເດີ, Neither do I ຈັ່ງຊີ້ຫັ້ນນະ. ຕໍ່ໄປ Please wait a minute. Please wait a minute. Please wait a minute ເນາະ. ຄຳນີ້ແປວ່າ ລໍຖ້າແປັບໜຶ່ງເດີ, ລໍຖ້າ 1 ນາທີເດີເນາະ. ຄຳນີ້ນີ້ສ່ວນຫຼາຍຈະເປັນຜູ້ທີ່ວ່າເຮົາອາດຈະເປັນຜູ້ທີ່ເຮັດວຽກເນາະ, ໃຊ້ໃນເວລາທີ່ເປັນການບໍລິການ ບອກເຂົາເຈົ້າວ່າ Please wait a minute, sir ເນາະ, ປະມານນີ້. ຕໍ່ໄປ Not at all. Not at all. Not at all ແປວ່າບໍ່ເປັນຫຍັງເລີຍເນາະ. Not at all ນີ້ ອັນນີ້ກໍແບບຕອບຄຳຂອບໃຈເດີເນາະ, ຕົວຢ່າງວ່າ ຂອບໃຈເດີທີ່ຊ່ວຍຂ້ອຍເນາະ, ເຂົາວ່າ Thank you for helping me ເຮົາກໍວ່າ Not at all ບໍ່ເປັນຫຍັງ, ດ້ວຍຄວາມຍິນດີເນາະ. ຕໍ່ໄປ Are you in a hurry? Are you in a hurry? Are you in a hurry? ເຈົ້າຟ້າວບໍ່ເນາະ, ເຈົ້າຟ້າວໄປໃສບໍ່? Are you in a hurry ເນາະ. ອັນນີ້ເວລາເຮົາຈະຖາມແບບຮູ້ສຶກວ່າເຂົາຢາກໄປນັ້ນໄປນີ້ແລ້ວ ຢາກໄປແລ້ວຫັ້ນນະ, ກໍວ່າ Are you in a hurry ເນາະ. ປະໂຫຍກຕໍ່ໄປ I will go now. I will go now. I will go now ແປວ່າຂ້ອຍຊິໄປດຽວນີ້ແຫຼະນະ. ຄຳນີ້ກໍໃຊ້ເວລາທີ່ໝູ່ຖາມວ່າຊິໄປຕອນໃດນີ້ນະ, I will go now ຊິໄປດຽວນີ້ລະ ຕົວຢ່າງເນາະ. ປະໂຫຍກສຸດທ້າຍເນາະ It's so weird. It's so weird. It's so weird. It's so weird ແປວ່າ ໂອ້ ມັນແປກຫຼາຍແທ້ນະ, ແປກແທ້ ປະມານນັ້ນເນາະ. ໂອເຄ ເອົາ